າບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຝັ່ງລາວເນາະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງຄູນາບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ ເຕີມພະລັງທຸກຄັ້ງທີ່ພໍ່ນ້ອງຄູນາມາຖ່າຍຄລິບ. ກ່ອນອື່ນພໍ່ຄູນາກໍຂໍກາບພໍ່ແມ່ພີ່ນ້ອງຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ພໍ່ນ້ອງຄູນານຳແດ່ເດີທຸກຄົນເອີຍເນາະ. ເປີດຄລິບອອກມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ກໍເດີນທາງມາທາງບ້ານສາວຄຳພອນ ພໍ່ແມ່ພີ່ນ້ອງເອີຍ ຊິມາຖ່າຍທຳອັບເດດເລື່ອງຫົວໃຈ ເລື່ອງຄວາມລັກຂອງເພິ່ນ ພໍ່ແມ່ພີ່ນ້ອງ ກັບໜຸ່ມໄທໃຈເກີນຮ້ອຍ ພໍ່ແມ່ພີ່ນ້ອງ ວ່າໄປຮອດໃສແລ້ວ ພໍ່ແມ່ພີ່ນ້ອງເອີຍ. ພໍ່ນ້ອງຄູນາກໍຈະໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມຮັບຊົມເປັນໄລຍະໆ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຈັ່ງໃດກໍໄປຕິດຕາມຮັບຊົມກັນ ພໍ່ແມ່ພີ່ນ້ອງ. ຕອນນີ້ກໍມາຮອດຈອດເຖິງເຮືອນຊານເພິ່ນແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ຊິເຂົ້າໄປໂອ້ໄປລົມກັບເພິ່ນເລີຍ ຊິເຂົ້າໄປຖາມເພິ່ນເລີຍ ພໍ່ແມ່ພີ່ນ້ອງເນາະ ວ່າຄວາມລັກຂອງເພິ່ນນີ້ໄປຮອດໃສແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍນີ້ກໍເດີນທາງມາບ້ານຂອງສາວຄຳພອນ ພໍ່ແມ່ພີ່ນ້ອງເອີຍ ກໍມາອັບເດດເລື່ອງຫົວໃຈຂອງສາວໂສດ ສາວກຳລັງມີຄວາມຮັກ ໜຸ່ມໄທກັບສາວລາວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຕອນນີ້ກໍພໍ່ນ້ອງຄູນາກໍມາຮອດຈອດເຖິງເດີ່ນບ້ານເດີ່ນເຮືອນຂອງສາວຄຳພອນໄດ້ເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ຊິເຂົ້າໄປໂອ້ໄປລົມກັບເພິ່ນເລີຍເນາະ. ຈັ່ງໃດກໍທາງ FC ຂອງເຮົາກໍໃຫ້ກຳລັງໃຈພໍ່ນ້ອງຄູນາ ຫຼືວ່າໃຫ້ທັງກຳລັງໃຈສາວຄຳພອນເພິ່ນແດ່ ພໍ່ແມ່ພີ່ນ້ອງເອີຍ. ຕອນນີ້ທາງເອື້ອຍເພິ່ນກໍກຳລັງມີຄວາມຮັກ ຫຼືວ່າຄວາມລັກ ພໍ່ແມ່ພີ່ນ້ອງເອີຍເນາະ ກັບໜຸ່ມໄທໃຈເກີນຮ້ອຍ ພໍ່ແມ່ພີ່ນ້ອງເອີຍ ຈາກຮ້ອຍເອັດເນາະ. ໂດຍຊິເຂົ້າໄປໂອ້ໄປລົມ ຫຼືວ່າໄປຖາມເລື່ອງຄວາມລັກຂອງເພິ່ນ ພໍ່ແມ່ພີ່ນ້ອງ ວ່າໄປຮອດໃສແລ້ວ ພໍ່ແມ່ພີ່ນ້ອງ. ຕອນນີ້ກໍພໍ່ນ້ອງຄູນາກໍກຳລັງເດີນເຂົ້າສູ່ປະຕູບ້ານຂອງສາວຄຳພອນ ຫຼືວ່າເອື້ອຍຄຳພອນ ພໍ່ແມ່ພີ່ນ້ອງເອີຍ. ເປັນຢ່າງໃດກໍໃຫ້ທາງ FC ຂອງເຮົານີ້ໃຫ້ກຳລັງໃຈກັນເນາະ ພໍ່ແມ່ພີ່ນ້ອງເນາະ. ໂດຍນີ້ແຫຼະ ພໍ່ແມ່ພີ່ນ້ອງ ເຮືອນຊານຂອງເພິ່ນ ພໍ່ແມ່ພີ່ນ້ອງເອີຍ ຄືວ່າເພິ່ນຢູ່ ເພິ່ນເປັນສາວແມ່ໝ້າຍ ພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງເອີຍ ແດດ ແດດ ພໍ່ແມ່ພີ່ນ້ອງເອີຍ. ພຸ້ນນະ ກອງຟາງກັບກອງບັກໃຫຍ່ ພໍ່ແມ່ພີ່ນ້ອງ ມີເບິດສູ່ອັນພັນແນວເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຈ້າ ສະບາຍດີ ສະບາຍດີ ສະບາຍດີເນາະ. ເປັນຈັ່ງໃດມື້ນີ້ ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ໄດ້ໄປ ພັກຜ່ອນກ່ອນເດີ ມື້ນີ້ເດີ. ຫຼາຍງານຫຼາຍອັນນັ້ນໂພດ. ປົກກະຕິເດ້ສາມີ ປົກກະຕິກໍໄປຢູ່ຄູ່ມື້ເນາະ ບໍ່ໄດ້ຢ່ອນ. ມື້ໜຶ່ງສາມງານກໍມີ. ໂອ້ ໄປ ໝາຍເຖິງງານນີ້ງານແຕ່ງບໍ? ແມ່ນ ງານແຕ່ງ ງານບຸນເນາະ. ໂອ້ ໂດຍ ມີທັງງານແຕ່ງງານບຸນ. ແມ່ນ. ຊ່ວງນີ້ກໍຮູ້ສຶກວ່າຊິໜາແໜ້ນເດ້ ງານແຕ່ງງານບຸນ ຈົນເບິດໃນກະເປົາເນາະ. ໂດຍ ຫຼາຍບ່ອນພໍ ເດ້. ມື້ໃດເດ້ຊິເປັນຂອງເຈົ້າຂອງເນາະ? ເອີ ແມ່ນຢູ່. ມື້ໃດຊິເປັນຂອງເຈົ້າຂອງແຕ່ງ? ເອີ ກໍຍັງບໍ່ຮູ້ເນາະ. ໂດຍ ຍັງບໍ່ທັນໄດ້ຮູ້ເນາະ. ແມ່ນ. ມີແຕ່ໄປຊ່ອຍໝູ່. ເອີ ມີແຕ່ໄປຫາຊ່ອຍໝູ່. ສົງໄສງານຕົວເອງຢ້ານຕໍ່ລູກສາວພຸ້ນແຫຼະເນາະ. ໂດຍ ກໍຍັງດີມີລູກສາວ. ແມ່ນ. ຍັງດີມີລູກສາວ ແຕ່ຕ້ອງງານຕົວເອງຜ່ານກ່ອນແຫຼະບັດນີ້. ໂດຍ ດຽວແມ່ຫາບໍ່ໄດ້ກໍພຸ້ນແຫຼະ ລໍງານລູກສາວພຸ້ນແຫຼະ. ງານລູກສາວ. ເອົາ ຍັງເປັນຈັ່ງໃດຄືວ່າບໍ່ໄດ້ ຄືຍັງບໍ່ເຂົ້າອັນນັ້ນກັນບໍ່? ຍັງບໍ່ທັນໄດ້ເຂົ້າໃຈກັນບໍ່ ຫຼືວ່າຈັ່ງໃດ? ຈັກເປັນແນວໃດເນາະ ກໍວ່າເຂົ້າໃຈກັນຢູ່ຫັ້ນ. ໂອ້ ມັນຂາດ ໝາຍຄວາມວ່າຂາດອັນແບບຕິດຕໍ່ບໍ? ແມ່ນ. ຂາດຄວາມຕິດຕໍ່ ຕິດຕໍ່ຫາກັນກໍຫາຍາກເນາະ ມັນຕິດຕໍ່ບໍ່ໄດ້ນະ. ໂດຍ ມັນກໍເລີຍ ຕິດຕໍ່ບໍ່ໄດ້ຕິ ມັນກໍເລີຍເປັນ ໝາຍຄວາມວ່າໂທລະສັບນີ້ມີແລ້ວ? ມີ. ຄືວ່າຕິດຕໍ່ບໍ່ໄດ້ ຕິດຕໍ່ຍາກປານນັ້ນບໍ? ມັນຢູ່ໄກເນາະ. ອໍ ມັນຢູ່ໄກ ຊິແດ່ ຜູ້ບ່າວໄທສາວລາວ ມັນຕິດຕໍ່ຍາກ ແມ່ນ ມັນຢູ່ ໄກເນາະ ຕິດຕໍ່ຍາກ ແມ່ນຢູ່ ແມ່ນຢູ່. ໂອ້ຍ ພີ່ນ້ອງເອີຍ ຕິດຕໍ່ຍາກກໍເລີຍບໍ່ຮູ້ ມັນບໍ່ຄືຄຸຍກັບຕອນທີ່ວ່າເຮົາເປັນໂຕໆກັນເນາະ. ແມ່ນໆ ແມ່ນຢູ່ ແມ່ນ ຖ້າວ່າເຮົາແບບເຮົາຄຸຍກັນແບບຈະໆ ແບບນີ້ມັນຊິງ່າຍກວ່າເນາະ. ແມ່ນ. ມັນຊິເຂົ້າໃຈໄວວ່າຊັ້ນຊະເນາະ. ແລ້ວຊະຍັງບໍ່ໄດ້ຄຸຍກັນ ຍັງບໍ່ທັນໄດ້ໂອ້ໄດ້ລົມກັນຢູ່ຕອນນີ້ ຍັງ ຫຼືວ່າຈັ່ງໃດ ກໍຕັ້ງແຕ່ມານີ້ ຄຸຍຈັກຮອບແລ້ວ ຕັ້ງແຕ່ມາ? ໄດ້ຄຸຍໃນໂທລະສັບເນາະ ກໍແຕ່ວ່າເຮົາມາເນາະ ເຮົາກໍ ໂດຍ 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 ຄຸຍກໍຄຸຍຜ່ານຄົນອື່ນເນາະ ກໍໄດ້ ຖ່າຍຂອງຜູ້ອື່ນ. ແມ່ນ. ກໍໄດ້ຄຸຍຫຼາຍລອບຢູ່ ມັນ ຫຼາຍລອບ ແຕ່ກໍມີແຕ່ ເຮົາກໍແບບວ່າບໍ່ໄດ້ຄຸຍເລື່ອງຄວາມຮັກຄວາມຫຍັງ. ໂອ້ ແມ່ນ ມັນບໍ່ສ່ວນໂຕເນາະ. ແມ່ນ. ໂອ້ ໂທລະສັບເພິ່ນມີ ເຮັດຈັ່ງໃດຄືໂທຫາເພິ່ນບໍ່ໄດ້ບໍ່ ຫຼືວ່າຈັ່ງໃດ? ກໍສົມມຸດວ່າເຮົາໂທເນາະ ເຮົາໂທກັບເພິ່ນແບບບໍ່ເປີດເນັດ ມັນກໍ ໂອ້ ແມ່ນຢູ່ ໂທບໍ່ໄດ້. ສົມມຸດວ່າເພິ່ນເປີດເນັດບໍ່ ຫຼືແນວໃດ ເພິ່ນກໍບໍ່ໄດ້ຕິດຕໍ່ຫາເຮົາຫັ້ນນະ. ໂດຍໆ ແມ່ນ. ອ້າວ ມີແຕ່ຄຸຍກັບເຄື່ອງຂອງໝູ່. ແມ່ນ. ໂດຍໆ ແຕ່ເຈົ້າໂທລະສັບເຈົ້າຂອງເອງເນາະ. ແມ່ນ. ແຕ່ທາງອ້າຍເພິ່ນນີ້ຕ້ອງ ຕ້ອງຜ່ານ ໂອ້ ຕ້ອງຜ່ານ ກໍເລີຍເກງໃຈບາດນີ້. ແມ່ນ. ຄັນວ່າເຮົາຊິໂທໄປກໍລາງເທື່ອເພິ່ນບໍ່ໄດ້ໄປ ເຮົາກໍເກງໃຈເພິ່ນເນາະ. ເພາະວ່າເຮືອນເພິ່ນກັບເຮືອນໝູ່ມັນກໍໄກກັນ. ແມ່ນ. ແມ່ນ. ຄັນວ່າຢູ່ບ້ານດຽວກັນກໍຍັງງ່າຍກວ່າ. ຖ້າມີອັນທຸລະມີວຽກອີ່ຫຼີພຸ້ນແຫຼະເນາະ. ແມ່ນ. ຈຶ່ງຊິໄດ້ຕິດຕໍ່ແບບນັ້ນ. ຄັນວ່າເອົາເປັນແນວໃດກໍຈຳເປັນແຫຼະ ຕ້ອງໄດ້ໂທ. ຄິດໃນໃຈວ່າຊິເປັນໄປໄດ້ຢູ່ບໍ່ເອື້ອຍ? ຄິດໃນໃຈວ່າຊິເປັນໄປໄດ້ຢູ່ບໍ່? ຄິດໄປເລິກໆກໍບໍ່ຊົງນະ. ເນາະ ເປັນແນວໃດ? ແມ່ນ. ແບບວ່າ ແບບວ່າເຮົາກໍມັນ ສົມມຸດວ່າເປັນໄປໄດ້ບໍ່ ຫຼືເປັນໄປບໍ່ໄດ້ຫັ້ນນະ. ມັນເປັນຢ່າງໆຢູ່ຫັ້ນນະ. ເປັນຢ່າງໆ ເຮົາກໍເວົ້າໃຫ້ບໍ່ໄດ້ເນາະ. ແມ່ນ. ໂດຍໆ ເພາະວ່າມັນຍັງບໍ່ ມັນບໍ່ລະອຽດ ມັນບໍ່ລະອຽດ ບໍ່ຊັດເຈນປານໃດເນາະ. ແມ່ນ. ຫຼືວ່າເປັນພີ່ເປັນນ້ອງກັນບໍ່ ກໍຈັກເປັນແບບໃດຫັ້ນນະ. ໂດຍໆ ຖ້າເປັນພີ່ເປັນນ້ອງກໍດີເນາະ. ແມ່ນ. ກໍບໍ່ວ່າຫຍັງ. ແມ່ນ ບໍ່ວ່າຫຍັງ. ເຮົາກະແບບວ່າເຮົາກະບໍ່ໄດ້ເສຍຫາຍຫຍັງຫັ້ນນະ. ເຮົາກໍຢູ່ໄປແບບນີ້ເນາະ. ແມ່ນ. ນີ້ກໍມາ ຄຳວ່າເຮົາໄປພຸ້ນເຮົາກະແວ່ໄດ້ ເພິ່ນມາພີ້ເພິ່ນກະແວ່ໄດ້. ເປັນພີ່ເປັນນ້ອງ ກະດີ. ໂດຍ ກະງ່າຍກວ່າ. ເຈົ້າ ເຈົ້າ ເຈົ້າ. ແຕ່ຍັງບໍ່ໄດ້ຄຸຍກັບຜູ້ອື່ນບໍ່? ບໍ່ໄດ້ຄຸຍ. ບໍ່ໄດ້ຄຸຍກັບໃຜເລີຍ. ໂອ້ ມີແຕ່ຄຸຍກັບເພິ່ນນີ້ນະ. ແມ່ນ. ແຕ່ກໍຍັງແບບວ່າບໍ່ໄດ້ຕິດຕໍ່ໃຜເລີຍຫັ້ນນະ. ເຫັນວ່າຈະມີຄົນມາຄຸຍອະໄລປະມານນີ້ນະ. ບໍ່ໄດ້ຄຸຍໃຜເລີຍ. ມີ ແຕ່ບໍ່ໄດ້ຄຸຍເນາະ. ແມ່ນ. ຄັນຊິຄຸຍກໍໄດ້ຢູ່ ຫາກແບບວ່າຄຸຍໄປກໍມັນແບບພາລະຫັ້ນນະ. ໝາຍເຖິງວ່າເກັບໃຈໄວ້ຄົນທີ່ເຮົາຮັກດີກວ່າເນາະ. ແມ່ນ. ເກັບໃຈ ຫຼືວ່າເກັບທີ່ວ່ານັ້ນ ເກັບທີ່ໄວ້ໃຫ້ຄົນທີ່ຮັກເຮົາຫັ້ນນະ. ແມ່ນ ຄົນທີ່ຮັກເຮົາ ຫຼືວ່າຄົນທີ່ເຮົາຮັກ. ແມ່ນ. ວ່າຊັ້ນຊະເນາະ. ກໍເລີຍບໍ່ຢາກພູດຄຸຍໄປແບບອັນນັ້ນນະ. ກໍບໍ່ໄດ້ເລື່ອຍເປື່ອຍ. ແມ່ນ. ຢູ່ ໂດຍ ມີແຫຼະກໍຄຸຍ ບໍ່ມີແຫຼະກໍຢ່າໄປເລື້ອຍໆ. ຢ່າໄປ ລ້ຽງລູກເຮົາແລ້ວກໍຢ່າ. ໂດຍ ລ້ຽງລູກລ້ຽງເຕົ້າ ເພາະເຮົາມີລູກຢູ່ເນາະ. ແມ່ນ. ລູກສອງຄົນ. ຄິດວ່າລູກເຮົາກໍຍັງນ້ອຍຫັ້ນນະ. ໂດຍ ສົມມຸດເຮົາຄຸຍໄປກໍແມ່ນຢູ່ ມັນແບບພາລະເຮົາອີກຫຼາຍ. ແມ່ນຢູ່ ຕ້ອງໃຫ້ເວລາເຂົາເນາະ. ແມ່ນ. ເວລາ ໃຫ້ເວລາເພິ່ນແດ່ ໃຫ້ເວລາເຈົ້ານີ້ ຄືວ່າແຫຼະ ເວລາລ້ຽງລູກກ່ອນ ລູກກໍຍັງນ້ອຍເນາະ. ແມ່ນ. ຄັນລູກໃຫຍ່ ໄປຫັ້ນໄປນີ້ກໍສະບາຍກວ່າ. ໂດຍ ນີ້ຊິໄປໃສກໍຍັງ ແຕ່ປົກກະຕິນີ້ ຖ້າບໍ່ໄດ້ໄປເຮັດງານ ກໍມີວຽກໄປບໍ່? ມີບໍ່? ກໍແບບເຮັດຮັບຈ້າງ. ຊ່ວງນີ້ກໍມັນແບບບໍ່ຄ່ອຍມີເດ້ ມັນ ໂອ້ ເບິດແລ້ວ ມັນເບິດງານຫັ້ນນະ. ມີແຕ່ຫາກົບມາຂຽດຊັ້ນນະ ຫາໜໍ່ໄມ້ຊັ້ນນະ. ແຕ່ມີຢູ່ຊ່ວງໜຶ່ງນະໄປເນາະ. ໄປ ຊ່ວງນັ້ນບໍ່ໄດ້ຢູ່. ໂດຍ ກໍພໍດີວຸ່ນວາຍຊ່ອຍດອງໝົດເລີຍ. ໂອ້ ພໍດີວຸ່ນວາຍຊ່ອຍດອງ. ແມ່ນ. ຊ່ອຍງານແຕ່ງຊັ້ນເນາະ. ຜູ້ນັ້ນມາຮອດ ຜູ້ນີ້ມາຮອດ ຈຳເປັນເຈົ້າ. ໂດຍ ແມ່ນຢູ່. ເພາະເຮົາເປັນທີ່ເສົາຫຼັກກໍຕ້ອງໄປເນາະ. ແມ່ນ. ເວລາໝູ່ພວກແບບລູກຫຼານມາປະມານນີ້ເນາະ. ແມ່ນ. ເຈົ້າກໍໄດ້ໄປ ເພາະວ່າເຈົ້າແບບເປັນຜູ້ໃຫຍ່ຜູ້ດຽວເນາະ. ໂດຍ ແມ່ນໆ ແມ່ນໆ ກໍຕ້ອງຊ່ອຍລູກຊ່ອຍຫຼານ ແມ່ນ ວ່າຊັ້ນຊະ ຊ່ອຍໝູ່ຊ່ອຍພວກເນາະ. ຊ່ອຍນຳບ້ານນຳເມືອງເຮົາ. ແມ່ນໆ ຊ່ອຍໝູ່ຊ່ອຍຄູ່. ໂອ້ ແຕ່ໄປຮັບຈ້າງມາ ຊ່ວງນີ້ບໍ່ມີງານກໍບໍ່ໄດ້ໄປ. ແມ່ນ. ຂາດງານ ກໍຂາດງານ ຂາດເງິນ. ໂດຍ ມັນບໍ່ຈັກຄວາມໄປຫາເດ້ບາດນີ້. ໂດຍ ຊ່ວງນີ້ເບິດງານພໍດີເນາະ. ແມ່ນ ພີ່ນ້ອງ ກໍເງິນກໍເບິດວ່າຊັ້ນຊະ. ເງິນກໍເບິດ. ໂອ້ ຊ່ອຍວຽກໄປເບິດແລ້ວ. ແບບນີ້ນີ້ເອງ. ຫາກໍຂາດມື້ວານ ຂາດມື້ນີ້ເນາະ. ໂອ້ ບໍ່ໄດ້ໄປໃສ. ແຕ່ປົກກະຕິນະ ໄປມື້ລະສອງສາມງານ. ແມ່ນ ແມ່ນ. ດູບໍ່ໄດ້ຂາດທຸກມື້ເນາະ. ແມ່ນແຫຼະ. ຕັ້ງແຕ່ເດືອນນີ້ອອກມາ. ເດືອນ 4 ອອກມານີ້ກໍ ເດືອນນີ້ກໍ 10 ກວ່າມື້ແລ້ວເດ້. ແມ່ນ ຜ່ານມາມີທຸກມື້. ໂດຍ ຖືວ່າໝານ ເດືອນນີ້ຖືວ່າໝານເນາະ ໝານເດືອນນີ້ ໝານແຮງອີ່ຫຼີເດືອນນີ້ ເດືອນນີ້ຖືວ່າໝານ ພີ່ນ້ອງເອີຍ. ຖືວ່າໜັກນະ ໜັກກວ່າເດືອນ 2 ແນ່ເນາະ. ແມ່ນຢູ່ ແມ່ນຢູ່. ເດືອນ 2 ຍັງບໍ່ປານໃດ ເດືອນນີ້ ປ້າ ເດືອນ 4 ນີ້ຫຼາຍທີ່ສຸດເນາະ. ແມ່ນ. ບໍ່ເປັນຫຍັງ ໃຫ້ພີ່ນ້ອງຊ່ອຍກັນໄປເນາະ ເວລາ ຊ່ອຍກັນໄປ ຖືກເພິ່ນຖືກໂຕ. ໂດຍ. ຊ່ອຍກັນໄປເລື້ອຍໆ. ແມ່ນໆໆ. ສົມມຸດວ່າເຮົາມີກະໝູ່ກໍມາຊ່ອຍເຮົາຫັ້ນນະ. ໂດຍ ມາຖາມເລື່ອງນີ້ພໍ່ແມ່ພີ່ນ້ອງເອີຍ ຕາມຊີວິດປະຈຳວັນເພິ່ນວ່າເພິ່ນເຮັດຫຍັງເນາະ ແຕ່ລະມື້ເນາະ. ແມ່ນ ກໍຕ້ອງໄປຊ່ອຍດອງ ຊ່ອຍວຽກ ຊ່ອຍໂນ່ນຊ່ອຍນີ້ ກໍເລີຍມາອັບເດດໃຫ້ທາງ FC ຂອງເຮົາຟັງ ຫຼືວ່າໃຫ້ດູ ພໍ່ແມ່ພີ່ນ້ອງເອີຍເນາະ. ແມ່ນ. ແຕ່ລະມື້ເພິ່ນກໍບໍ່ໄດ້ຄ່ອຍຢູ່ຖຽງຢູ່ເຮືອນດອກ ພໍ່ແມ່ພີ່ນ້ອງເອີຍ. ໄປຕະຫຼອດ ໄປຕະຫຼອດ ຫາກັນຢູ່ມື້ນີ້ແຫຼະ ເຈີເພິ່ນມື້ນີ້ແຫຼະເນາະ. ທີ່ບໍ່ໄດ້ຖ່າຍທຳລົງໄປກໍເພາະບໍ່ໄດ້ພົບພໍ້ເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນກໍໄປເລື້ອຍໆ ໄປທຸກມື້ ພໍ່ແມ່ພີ່ນ້ອງເອີຍ ບໍ່ວ່າກັນເນາະ. ເຈົ້າ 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 ເປັນຈັ່ງໃດກໍໄດ້ຖາມເລື່ອງຄວາມຮັກກັບຄົນສອງຄົນ ເປັນທີ່ຮຽບຮ້ອຍເນາະ. ເຮົາກໍຄືຊິເວົ້າໃຫ້ທາງ FC ຂອງເຮົາຄືຊິເຂົ້າໃຈແຫຼະ ພໍ່ແມ່ພີ່ນ້ອງເອີຍ. ແມ່ນໆ ຄວາມຮັກຂອງເພິ່ນນີ້ ສອງຄົນນີ້ກໍແລ້ວແຕ່ມັນຊິເປັນແມ່ນບໍ່? ແມ່ນ. ໂດຍ ກໍຍັງໝາຍເຖິງວ່າຍັງບໍ່ຮ້ອຍເນາະ ຍັງບໍ່ຮ້ອຍແມ່ນບໍ່? ໂດຍ ແຕ່ໃຈຮ້ອຍເນາະ ສາວຄຳພອນເນາະ. ແມ່ນ. ຮ້ອຍຢູ່ ແຕ່ຄືວ່າຄວາມທັງສອງວ່າຊັ້ນຊະ ຕ້ອງຮ້ອຍທັງສອງເຖິງໄດ້ເນາະ. ແມ່ນ. ຕ້ອງເຂົ້າກັນໄດ້ທຸກຢ່າງ ແມ່ນ ຈະໄປໄດ້ ອັນນີ້ມັນ ແມ່ນ ເຂົ້າກັນບໍ່ໄດ້ ແລ້ວກໍຖືວ່າບໍ່ເປັນຫຍັງ. ໂດຍ ໂດຍ. ກໍບໍ່ວ່າພຸ້ນວ່າພີ້ເນາະ ວ່າພຸ້ນວ່າພີ້ກໍຖືວ່ານັບຖືເປັນພີ່ເປັນນ້ອງກັນເນາະ. ແມ່ນ. ໄປພຸ້ນກິນປາ ມາພີ້ກິນເຂົ້າ ວ່າຊັ້ນຊະ. ໂດຍ. ໄປພຸ້ນໄດ້ກິນປາຢູ່ແລ້ວ ມັນ ແມ່ນ ບ້ານເພິ່ນບໍ່ອຶດເດ້. ມາບ້ານເຮົາຕິໄດ້ກິນແຕ່ເຂົ້າແລ້ວ ໄດ້ກິນແຕ່ເຂົ້າ ບ້ານເຮົາມີຢູ່ເຂົ້າເນາະ ພໍໄດ້ກິນ. ແມ່ນ ພໍໄດ້ກິນ ວ່າຊັ້ນຊະ ພໍໄດ້ໃຊ້ຫັ້ນນະ. ມັນກໍເປັນທຳມະດາ ພໍ່ແມ່ພີ່ນ້ອງເອີຍເນາະ. ແມ່ນ. ເພາະວ່າເຂົ້າກັບປາມັນຕ້ອງຄູ່ກັນຢູ່ແລ້ວເນາະ. ແມ່ນ. ໂດຍ ຈັ່ງຊັ້ນກໍບໍ່ລົບກວນເວລາເນາະ ກໍຊິໄດ້ລົບກວນສ່ຳນີ້ກ່ອນ ສາວຄຳພອນ ໄວ້ເຈີກັນໃນຄລິບໜ້າເນາະ. ແມ່ນ. ໂດຍ ສະບາຍດີ. ສະບາຍດີ ສະບາຍດີ.